ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ. ຄລິບນີ້ບ່າວໄທບ້ານນອກຈະມາເລົ່າເລື່ອງລາວຂອງຊີວິດຄົນຊົນເຜົ່າຢູ່ໃນເຂດຊົນນະບົດ ສປປ ລາວ ທີ່ທຸກຄົນຍັງບໍ່ເຄີຍຮູ້ເນາະ. ແລະກ່ອນຈະເຂົ້າໄປຟັງ ກໍຝາກໃຫ້ທຸກຄົນເຂົ້າໄປກົດໄລ ກົດແຊ ກົດ Subscribe ແດ່ເດີ. ເອົາ ທຸກຄົນ ຕອນນີ້ກໍເປີດທີ່ບັນຍາກາດໝູ່ບ້ານເນາະ, ເຊິ່ງໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ຢູ່ກັນລຽບງ່າຍ, ຢູ່ກັນຕາມພູເຂົາ ຕາມທຳມະຊາດເນາະພີ່ນ້ອງ. ອາຊີບຫຼັກກໍຄືເຮັດໄຮ່ເຮັດນາຕາມພູຕາມຜາເນາະພີ່ນ້ອງ. ບ່າວໄທບ້ານນອກເດີນໄປຮອບໆໝູ່ບ້ານເພິ່ນເນາະ, ບັນຍາກາດໂຄດດີເນາະ. ແລ້ວກະຍັງມີເຮືອນຕັ້ງແຕ່ສະໄໝບູຮານເນາະ, ເຮືອນຫຼັງເກົ່າໆ ຫຼັງນ້ອຍໆເນາະທຸກຄົນເນາະ. ນີ້ບັນຍາກາດໂຄດດີເລີຍ ເບິ່ງທຸກຄົນເນາະ. ແລ້ວກະມີກົກໝາກພ້າວຫຼາຍໆ ທຸກຄົນເອີຍ. ເປັນໝູ່ບ້ານທີ່ແບບໜ້າຢູ່ ແລ້ວກະໜ້າທ່ຽວເນາະ. ກໍຄືຖ້າເປັນຝັ່ງໄທກໍຄ້າຍຄືພາກອີສານເນາະ, ພາກອີສານເມື່ອ 60 ປີ 70 ປີທີ່ແລ້ວ ເຮືອນຊານກໍຈະປະມານນີ້ເນາະທຸກຄົນ. ແຕ່ວ່າຢູ່ໃນ ສປປ ລາວ ຍັງມີເຮືອນຊານບ້ານຊ່ອງຫຼັງເກົ່າໆ ແບບດັ້ງເດີມເລີຍທຸກຄົນ. ແລະກໍເດັກນ້ອຍຢູ່ໃນເຂດຊົນນະບົດເນາະ ເຮັດວຽກໜັກຕັ້ງແຕ່ອາຍຸ 5 ປີ ຫຼືວ່າ 6 ປີ 7 ປີເນາະພີ່ນ້ອງ, ແມ່ນເຮັດວຽກເຮືອນວຽກຊານນີ້ເປັນໝົດທຸກຢ່າງເລີຍເດ້ພີ່ນ້ອງເນາະ. ແຕ່ພໍອາຍຸຮອດ 14 15 ກໍເລີ່ມສ້າງຄອບສ້າງຄົວແລ້ວພີ່ນ້ອງເນາະ. ຄືຜູ້ສາວລາວຢູ່ໃນເຂດຊົນນະບົດແມ່ນອາຍຸ 14 15 ແມ່ນຈະໄດ້ເອົາຜົວ ຈະໄດ້ແຕ່ງງານແລ້ວທຸກຄົນ. ແລະເວລາທີ່ບ່າວໄທບ້ານນອກເດີນທາງໄປທຳຄລິບ ຫຼືວ່າວິດີໂອເນາະ ຢູ່ໃນເຂດຊົນນະບົດ ສປປ ລາວ ແລະກະຜູ້ເຖົ້າຜູ້ແກ່ທາງບ້ານກະຈະຄອຍເຕືອນ ແລະກະບອກຢ້ຳຕະຫຼອດເນາະ ໃຫ້ລະວັງການເວົ້າການຈາເນາະ ແລະກະລະວັງຢ່າໂອ້ອວດເນາະ ເວລາເຂົ້າໄປໃນຊົນນະບົດເນາະ. ແລະຜູ້ເຖົ້າຜູ້ແກ່ເລົ່າສູ່ບ່າວໄທບ້ານນອກຟັງເນາະ, ຄົນຢູ່ໃນຊົນນະບົດແມ່ນຈະມີຂອງດີ, ມີເວດມົນດຳ, ມີໝໍຜີ, ມີຜີປອບເນາະທຸກຄົນ. ເວລາເຮົາເຂົ້າໄປໃນຊົນນະບົດ ຫຼືວ່າເຂົ້າໃນໝູ່ບ້ານເພິ່ນ, ຖ້າເປັນຄົນແປກໜ້າເນາະ, ເຂົາຈະແນມໜ້າເຮົາ ແລ້ວກະເຂົາຈະເປົ່າເວດມົນດຳໃສ່ເຮົາ, ເຮັດໃຫ້ເຮົາເຈັບໄຂ້ໄດ້ ຖ້າເກີດວ່າເຮົາເວົ້າໂອ້ອວດເນາະ. ອັນນີ້ບໍ່ຮູ້ວ່າມັນເປັນເລື່ອງຈິງຫຼືບໍ່ທຸກຄົນ. ອັນນີ້ແມ່ນແລ້ວແຕ່ຄວາມເຊື່ອຂອງບຸກຄົນເນາະ. ສຳລັບບ່າວໄທບ້ານນອກ ແມ່ນເປັນຄົນຊົນເຜົ່າຄືກັນເນາະ, ແຕ່ວ່າບໍ່ຄ່ອຍໄດ້ເຊື່ອເລື່ອງມົນດຳເນາະ, ເລື່ອງຜີປອບ, ເລື່ອງໝໍຜີ, ແຕ່ກໍບໍ່ໄດ້ລົບຫຼູ່ເນາະທຸກຄົນ. ແຕ່ສິ່ງທີ່ບ່າວໄທບ້ານນອກເນາະ ເຊື່ອທີ່ສຸດກໍຄືເລື່ອງຢາເນາະ, ຢາທີ່ເປັນຢາຮາກໄມ້ເນາະ ທີ່ໃສ່ໃນອາຫານ ໃສ່ໃນກັບເຂົ້າທີ່ເຮົາກິນເນາະ ອາດຈະເປັນພິດເນາະຕໍ່ຮ່າງກາຍເຮົາ. ອັນນີ້ແມ່ນບ່າວໄທບ້ານນອກເຊື່ອແນ່ນອນເນາະທຸກຄົນ. ແຕ່ຖ້າເປັນເລື່ອງມົນດຳ ແມ່ນບ່າວໄທບ້ານນອກບໍ່ຄ່ອຍເຊື່ອເລີຍທຸກຄົນ. ແຕ່ກະບໍ່ໄດ້ລົບຫຼູ່ເນາະ ເພາະວ່າຜູ້ເຖົ້າຜູ້ແກ່ທາງບ້ານເຂົາກະບອກເຕືອນໄວ້ເນາະ. ອັນນີ້ມັນກໍເລື່ອງຈິງຫຼືບໍ່ທຸກຄົນ ອັນນີ້ເຮົາກໍບໍ່ຮູ້ເນາະ. ແລະບ່າວໄທບ້ານນອກເດີນທາງໄປໝູ່ບ້ານຊົນນະບົດແຫ່ງນີ້ເນາະ ໂຄດມີຄວາມສຸກຫຼາຍ ເພາະວ່າເດັກນ້ອຍຢູ່ໃນເຂດຊົນນະບົດແມ່ນຮູ້ຈັກບ່າວໄທບ້ານນອກຫຼາຍເນາະທຸກຄົນ. ຄືເດັກນ້ອຍຮູ້ຈັກບ່າວໄທບ້ານນອກໃນນາມເພງອາລາເບີເດີເນາະ ແລະກໍເພງເອາະປະ ປະມານນີ້ ເປັນເພງພາສາຂອງຊົນເຜົ່າເນາະ ເພາະວ່າບ່າວໄທບ້ານນອກກໍເປັນຄົນຊົນເຜົ່າຄືກັນເນາະ. ທີ່ເຂົາຕັ້ງໄວ້ນອກບ້ານຈັ່ງຊີ້ກໍຄືເລົ້າເຂົ້າເດີທຸກຄົນເນາະ. ຄືເລົ້າເຂົ້ານີ້ ຄົນຢູ່ໃນຊົນນະບົດຈະບໍ່ເອົາໄວ້ຕິດກັບເຮືອນນອນ ຫຼືວ່າເຮືອນຢູ່ເນາະ, ຕ້ອງເອົາໄປໄວ້ແຄມໆບ້ານເນາະ ຫຼືວ່າແຄມໆເຮືອນ. ຖ້າເກີດວ່າເອົາໄວ້ໃນຕິດກັບເຮືອນ ມັນກໍຈະຄະລຳຫຍັງອີ່ຫຍັງປະມານນີ້ເນາະທຸກຄົນ. ແລະກະທຸກຄົນຖາມເຂົ້າມາວ່າ ເລົ້າເຂົ້າທີ່ເອົາໄປໄວ້ນອກເຮືອນນອກບ້ານ ຈະບໍ່ມີໂຈນມາລັກບໍ່? ອັນນີ້ແມ່ນຄວາມເຊື່ອຂອງຄົນຢູ່ໃນຊົນນະບົດເນາະ, ບໍ່ມີໃຜກ້າລັກເຂົ້າຢູ່ໃນເລົ້າເນາະ. ຖ້າຜູ້ໃດລັກເຂົ້າຢູ່ໃນເລົ້າເນາະ, ຜີໃນເລົ້ານະຈະມາຫັກຄໍໃນມື້ນັ້ນໂລດເນາະ. ອັນນີ້ຄືຄວາມເຊື່ອຂອງຄົນໃນຊົນນະບົດເນາະ. ຖ້າເຈົ້າໄປລັກເຂົ້າຢູ່ໃນເລົ້າເຂົ້າເນາະ ເຈົ້າອາດຊິບໍ່ມີຊີວິດອີກຕໍ່ໄປເນາະ ເພາະວ່າເປັນຄຳສາບແຊ່ງຢູ່ໃນເລົ້າເຂົ້າເນາະ ຖ້າຜູ້ໃດລັກ ນອກຈາກເຈົ້າຂອງເອງທີ່ຂຶ້ນໄປເອົາໄດ້ເນາະທຸກຄົນ. ຄືຄົນໃນຊົນເຜົ່າເນາະ ຖ້າເກີດວ່າລູກສາວເນາະ ເອົາຜົວໄປແລ້ວ ຖ້າເກີດວ່າຍັງບໍ່ທັນໄດ້ແຕ່ງຮີດແຕ່ງຄອງເນາະ ຈະຂຶ້ນເຮືອນຊານຂອງພໍ່ແມ່ບໍ່ໄດ້ເນາະ ແລະ ເວລາໄປຢາມພໍ່ແມ່ ກໍຈະຂຶ້ນເຮືອນບໍ່ໄດ້ເລີຍເນາະທຸກຄົນ. ຖ້າເກີດວ່າຢາກກິນເຂົ້າກິນນ້ຳເນາະ ພໍ່ແມ່ກໍຕ້ອງແບ່ງໃຫ້ເນາະ ໃຫ້ໄປກິນຢູ່ຕາລ່າງເນາະ ກິນຢູ່ລຸ່ມ ຫຼືວ່າຕາລ່າງເຮືອນເນາະ ກິນໄດ້ເນາະ. ຖ້າຊິຂຶ້ນໄປກິນຢູ່ເຮືອນແມ່ນກິນບໍ່ໄດ້ເນາະ. ອັນນີ້ຄືພໍ່ເຖົ້າຜູ້ນີ້ເພິ່ນບອກວ່າ ລູກສາວເພິ່ນເອົາຜົວແລ້ວເນາະ ແຕ່ວ່າຍັງບໍ່ທັນໄດ້ແຕ່ງຮີດແຕ່ງຄອງ ແຕ່ວ່າລູກສາວລາວແມ່ນປະກັບຜົວແລ້ວເນາະ ກໍຍັງຈະຂຶ້ນເຮືອນຂອງເພິ່ນບໍ່ໄດ້ ເພິ່ນກໍເລີຍເຮັດເຮືອນໃຫ້ລູກສາວຢູ່ພິເສດເນາະ ກັບເຂົ້າກັບນ້ຳກໍຈະແບ່ງໃຫ້ລູກສາວເນາະ ຈົນກວ່າພໍ່ເຖົ້າເພິ່ນນະຫາຄວາຍມາເຮັດຮີດເຮັດຄອງ ເພື່ອໃຫ້ລູກສາວນະຂຶ້ນເຮືອນຂຶ້ນຊານໄດ້ອີກຄັ້ງເນາະພີ່ນ້ອງ. ອັນນີ້ຄືເຮືອນລູກສາວຂອງເພິ່ນເນາະ ທາງນີ້ເນາະ ນີ້ຂຶ້ນບໍ່ໄດ້ເລີຍເນາະ. ເຮືອນຫຼັງໃຫຍ່ແມ່ນເຮືອນຂອງພໍ່ຂອງແມ່ເນາະ ເຖິງແມ່ນພໍ່ແມ່ເຈັບໄຂ້ກໍລູກກໍຂຶ້ນບໍ່ໄດ້ເນາະທຸກຄົນ. ໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ເກົ່າແກ່ເນາະ ຢູ່ກັນມາຫຼາຍປີເນາະທຸກຄົນເນາະ. ເຂົາກໍອາໄສຢູ່ຕາມທຳມະຊາດ ລ້ຽງງົວລ້ຽງຄວາຍເນາະ ເພື່ອລ້ຽງຊີບເນາະ. ງົວຄວາຍນີ້ຫຼາຍໝູ່ບ້ານເພິ່ນເນາະ. ບ່າວໄທບ້ານນອກເດີນໄປລອບໆ ແລ້ວກະຊົມໄປບັນຍາກາດໝູ່ບ້ານເພິ່ນ ແລ້ວກະເກັບພາບບັນຍາກາດເນາະ. ຊຶ່ງບັນຍາກາດທີ່ເດີນທາງແມ່ນຝົນຕົກໜັກເນາະທຸກຄົນເນາະ. ຝົນຕົກແບບໝົດມື້ເລີຍ ບໍ່ເຊົາເລີຍທຸກຄົນເນາະ. ອາກາດກໍໜາວໆເນາະ ແຕ່ບ່າວໄທບ້ານນອກກໍຍັງເລາະຖ່າຍຄລິບໃຫ້ພີ່ນ້ອງ ແລ້ວກະ FC ໄດ້ເບິ່ງເນາະ ວິຖີຊີວິດຂອງເຂົາຢູ່ໃນນີ້ເນາະ. ຄັກເລີຍເນາະ ຢູ່ບັນຍາກາດໝູ່ບ້ານເພິ່ນ ທຸກຄົນ. ຕອນນີ້ກໍເຂົ້າໄປເອົາເສື້ອຜ້າເນາະ ຫຼືວ່າເຄື່ອງນຸ່ງຂອງອ້າຍປະດັບດິນເນາະ ມີ FC ເພິ່ນຝາກມາເນາະ ຫຼືວ່າຜູ້ໃຫຍ່ໃຈດີຝາກມາ ກໍເລີຍເອົາໄປໃຫ້ຄອບຄົວທຸກຍາກເນາະ ແລ້ວກໍໃຫ້ເຂົາເຈົ້າໄປແບ່ງກັນເນາະ ວ່າເສື້ອຜ້າມັນເປັນແບບໃດແດ່. ອັນນີ້ລະເອັກແຮ່ງບໍ່ຮູ້ເລີຍເນາະວ່າ ເພາະວ່າເຄື່ອງອ້າຍປະດັບດິນເອົາມາເນາະ ລາວກໍໜ້າຈະມີອ້າຍເອື້ອຍນ້ອງຝາກມາເນາະ ໃຫ້ເພິ່ນໄປໃຊ້ເນາະທຸກຄົນ. ທຸກຄົນ ດຽວເຮົາຊິໄດ້ເດີນທາງເລາະໄປທາງພຸ້ນເບິ່ງເນາະ ຈັກໜ່ອຍເນາະ ໃນຊ່ວງທີ່ບັນຍາກາດຝົນຕົກນັ້ນແຫຼະ. ກະເທີນເຂົ້າມາພີ້ແລ້ວ ເຮົາກໍຕ້ອງໄດ້ເລາະທົ່ວໃຫ້ພີ່ນ້ອງເບິ່ງຊະເນາະ. ໃນຂະນະທີ່ບ່າວໄທບ້ານນອກເດີນທາງເລາະຮອບໝູ່ບ້ານເພິ່ນເນາະ ກໍໄດ້ເຫັນອີກຄອບຄົວຫຼັງໜຶ່ງເນາະ ທີ່ທຸກຍາກຫຼາຍເນາະທຸກຄົນ. ເຮືອນຫຼັງເກົ່າໆ ມຸງດ້ວຍຫຍ້າຄາເນາະທຸກຄົນ ຄືສະໄໝບູຮານເລີຍເນາະ ຍັງເປັນເຮືອນດັ້ງເດີມ ແລ້ວກະບໍ່ມີໄຟຟ້າໃຊ້ເນາະ. ບ່າວໄທບ້ານນອກກໍເລີຍຖ່າຍບັນຍາກາດໝູ່ບ້ານເພິ່ນເນາະຕອນນີ້. ອັນນີ້ຄືບັນຍາກາດຍາມຝົນເນາະ ແບບຫຍ້າຂຽວສົດງົດງາມເນາະທຸກຄົນເນາະ. ບັນຍາກາດເນາະ ໂຄດໄດ້ເລີຍ. ແຕ່ວ່າມາມື້ນີ້ຝົນຕົກພີ່ນ້ອງ. ແລະຕອນນີ້ບ່າວໄທບ້ານນອກກໍໄດ້ພໍ້ຜູ້ເປັນເຈົ້າຂອງເຮືອນເນາະ ກໍຄືເປັນຜູ້ສາວເນາະທຸກຄົນ. ແລະນ້ອງຄົນນີ້ກໍເປັນໜ້າສົງສານຫຼາຍເນາະ ຊຶ່ງຕາຂອງນ້ອງຂ້າງໜຶ່ງແມ່ນຕາບອດເນາະທຸກຄົນເນາະ ນ້ອງຈະບໍ່ເຫັນເລີຍເນາະ. ຊຶ່ງນ້ອງກໍບໍ່ກ້າປະເຊີນໜ້າ ແລ້ວກະຫັນໄປສູ່ກ້ອງຂອງບ່າວໄທບ້ານນອກຫຼາຍປານໃດເນາະ ເພາະວ່ານ້ອງອາຍເນາະ ແລ້ວກະກົວ ຫຼືວ່າຢ້ານບ່າວໄທບ້ານນອກຈະຫົວຂວັນເພິ່ນເນາະ. ແລະກໍບ່າວໄທບ້ານນອກກໍຂໍອະນຸຍາດຈາກນ້ອງເນາະ ໄດ້ຂຶ້ນເຮືອນຊານຂອງນ້ອງ ຂໍເບິ່ງເຮືອນຊານຂອງນ້ອງ ນ້ອງເພິ່ນຢູ່ຈັກຄົນເນາະ. ແລະກໍນ້ອງຕາບອດເພິ່ນບອກວ່າຢູ່ນຳກັນຫ້າ ຫົກ ເຈັດຄົນເນາະ ຢູ່ໃນເຮືອນຫຼັງນີ້. ແຕ່ບ່າວໄທບ້ານນອກກໍບໍ່ຮູ້ວ່າເຂົາເຈົ້າຢູ່ໄດ້ຈັ່ງໃດ ນອນໄດ້ຈັ່ງໃດເນາະ ແລ້ວກະບາງໝ່ອງກໍປຽກໝົດ ເພາະວ່າຝົນຕົກເນາະທຸກຄົນເນາະ. ອັນນີ້ຄືແມ່ຂອງນ້ອງຕາບອດເນາະ ນ້ອງຈະຊື່ວ່ານ້ອງຕາບອດເນາະ ທີ່ແມ່ເພິ່ນຕັ້ງໃຫ້ເນາະ. ອັນນີ້ຄືບັນຍາກາດຝົນຢູ່ເຮືອນຂອງນ້ອງເນາະ. ໂອ້ ບັນຍາກາດຝົນຕົກແບບແຮງໆເນາະພີ່ນ້ອງເນາະ. ອໍ ມື້ນີ້ບໍ່ໄດ້ໄປຫາກິນບໍ່ມື້ນີ້? ບໍ່ໄດ້ໄປເນາະ ຝົນຕົກເນາະ. ໂອ້ ມື້ນີ້ອ້າຍມາກິນເຂົ້າເຮືອນນ້ອງໄດ້ບໍ່? ໄດ້. ມີຫຍັງໃຫ້ອ້າຍກິນບໍ່? ມີຫຍັງໃຫ້ອ້າຍກິນ? ກິນແຕ່ເຂົ້າ ບໍ່ມີອາຫານ. ກິນແຕ່ເຂົ້າ ບໍ່ມີອາຫານເນາະ. ອໍ ມີແຕ່ເຂົ້າກັບແຈ່ວເນາະ. ໂອ້ ອ້າຍຫິວເຂົ້າ ອ້າຍມາແຕ່ໄກ ຢາກກິນເຂົ້ານຳນີ້. ນ້ອງຊິແຕ່ງໃຫ້ອ້າຍກິນບໍ່? ຢາກເຂົ້າໄປກິນເດ້ນີ້. ຮະ ໄດ້ບໍ່? ໄປໆ ດຽວໄປກິນເຂົ້າຊັ້ນນະ. ເວົ້າຫຍອກລະເນາະ. ບ່າວໄທບ້ານນອກໄດ້ຂຶ້ນໄປເຮືອນຊານຂອງເພິ່ນແລ້ວ ກໍໄດ້ຖາມໄຖ່ວິຖີຊີວິດຂອງນ້ອງອາສູດເພິ່ນເນາະ ວ່າແຕ່ລະມື້ແມ່ນນ້ອງເຮັດຫຍັງເນາະ ໄປໃສມາໃສເນາະ. ນ້ອງກໍບອກວ່າໄປໄຮ່ໄປສວນ ແຕ່ມື້ນີ້ຝົນຕົກເນາະ ກໍເລີຍບໍ່ໄດ້ອອກໄປໃສເນາະທຸກຄົນເນາະ. ອັນນີ້ຄື ຫຼັງຈາກນັ້ນແລ້ວເນາະ ທີມງານຂອງບ່າວໄທບ້ານນອກກໍໄດ້ເອົາເສື້ອຜ້າມືສອງເນາະ ທີ່ວ່າບໍ່ໄດ້ໃຊ້ແລ້ວເນາະ ເອົາມາຈາກວຽງຈັນເນາະ ຄືບ່າວປະດັບດິນເນາະ ເປັນຂອງພີ່ນ້ອງຂອງເພິ່ນຝາກມາໃຫ້ເນາະ ແລ້ວກະເອົາໃຫ້ນ້ອງເພິ່ນມາເລືອກເອົາເນາະ ວ່າໂຕໃດທີ່ໃຊ້ໄດ້ກໍໃສ່ໄປເນາະ ໂຕໃດທີ່ໃຊ້ບໍ່ໄດ້ກະໃຫ້ນ້ອງຖິ້ມເນາະ ທຸກຄົນເນາະ. ກໍຈະມີສິ້ນມີເສື້ອອີ່ຫຍັງຫຼາຍໆຢ່າງເນາະ ຢູ່ໃນກະຖົງກະສອບໃຫຍ່ເລີຍເນາະ ຈະໃຫ້ນ້ອງໄປແບ່ງໃຊ້ເນາະ ໃນຄອບຄົວຂອງນ້ອງ ແລ້ວກະໃນພີ່ນ້ອງ ໃຫ້ພີ່ນ້ອງຂອງນ້ອງແດ່ເນາະ ທຸກຄົນເນາະ. ນີ້ອ້າຍໃຫ້ຕື່ມບັດເລັກໆນ້ອຍໆເດີ. ຂອບໃຈເດີ. ຂອບໃຈ ຂອບໃຈຄືກັນ. ອັນນີ້ເປັນເຮືອນເພິ່ນເນາະ ທຸກຄົນກໍຢູ່ກັນຫຼາຍຄົນ. ແມ່ນ. ກໍໂອເຄ ບາຍບາຍໃຫ້ອ້າຍແດ່. ບາຍບາຍເດີນ້ອງສູດເດີ ກໍບໍ່ມີຫຍັງມາຝາກເດີ. ໂດຍ ມັນມີແຕ່ເສື້ອຜ້ານີ້ແຫຼະ ໃຫ້ນ້ອງໄປເລືອກໃສ່ເບິ່ງ. ບາຍບາຍ. ບາຍບາຍ. ໂອເຄ ໂອເຄ ໄປບໍ່? ໄປ ໄປ ໂອເຄ ດຽວມື້ໜ້າພໍ້ກັນໃໝ່ ຄັນມີໂອກາດຊິມາແວ່ເດີ. ໂອເຄ. ຖ້າມັນຫຼາຍກໍແຈກຄົນອື່ນນຳກໍໄດ້ເດີ. ຖ້າມັນຫຼາຍກໍແຈກຄົນອື່ນນຳ. ໄປກ່ອນເດີແມ່ເດີ. ໄປກ່ອນແມ່. ນີ້ກໍເປັນເຮືອນເພິ່ນນະ ໄປຢູ່ກັນຫຼາຍຄົນ. ຢູ່ນຳກັນເຈັດຄົນເນາະ. ຢູ່ນຳກັນເຈັດຄົນ. ບາຍບາຍ. ໂອເຄ. ບາຍບາຍ. ໂອເຄ ໂອເຄ ເອົາ ໂອເຄ ທຸກຄົນ ຕອນນີ້ກໍເຂົ້າໄປເອົາເສື້ອຜ້າເນາະ ຫຼືວ່າເຄື່ອງນຸ່ງຂອງອ້າຍປະດັບດິນເນາະ ມີ FC ເພິ່ນຝາກມາເນາະ ຫຼືວ່າຜູ້ໃຫຍ່ໃຈດີຝາກມາ ກໍເລີຍເອົາໄປໃຫ້ຄອບຄົວທຸກຍາກເນາະ ແລ້ວກໍໃຫ້ເຂົາເຈົ້າໄປແບ່ງກັນເນາະ ວ່າເສື້ອຜ້າມັນເປັນແບບໃດແດ່. ອັນນີ້ລະເອັກແຮ່ງບໍ່ຮູ້ເລີຍເນາະວ່າ ຫຼັງຈາກທີ່ພາກັນໄປເບິ່ງບັນຍາກາດໝູ່ບ້ານເພິ່ນແລ້ວ ກໍຊິໄດ້ອອກມາເນາະທຸກຄົນ ແຕ່ຫົນທາງຝົນຕົກນີ້ໂຄດຍາກ ຍາກເລີຍພີ່ນ້ອງເອີຍ ບໍ່ຮູ້ວ່າຊິອອກໄດ້ຫຼືບໍ່ມື້ນີ້ນະ ຫຼືວ່າຊິໄດ້ນອນນີ້ເນາະພີ່ນ້ອງ. ເບິ່ງເນາະ ລົດໂຟວິນກໍຍັງໄປບໍ່ໄດ້ເລີຍທຸກຄົນເນາະ ເພາະວ່າທາງມັນມື່ນແຮງ ແລ້ວກໍມັນຈະໄຫຼລົງຄອງຢ່າງດຽວເລີຍທຸກຄົນເນາະ. ອ້າວ ມັນຄືມາຈັ່ງຊີ້ເນາະ. ຖອຍໜ້ອຍໜຶ່ງ ຖອຍໜ້ອຍໜຶ່ງກ່ອນ. ຖອຍກ່ອນ ຖອຍກ່ອນ ຢ້ານມັນຕົກລົງນີ້ນະ. ລອງເບິ່ງ. ໂອ້ຍ ຕາຍແລ້ວ. ໂອເຄ ລອງບິດເບິ່ງ. ມັນຍັງຊິລົງມາພີ້ຢູ່ເນາະ. ລໍ້ຂ້າງນີ້ມັນບໍ່ຂຶ້ນເລນໂຕນີ້ນະທຸກຄົນ. ໂຄວິດກັບເຮັດຫຍັງບໍ່ໄດ້ເນາະ. ໂອເຄ ໂອເຄ ຂຶ້ນມາ ຂຶ້ນມາເລນນີ້. ອ້າວ ມັນຍັງໄລ່ມາໄປພຸ້ນຢູ່. ມັນບໍ່ໄປນະ ມັນບໍ່ຂຶ້ນເລນນີ້ເນາະ. ຖ້າມັນຂຶ້ນເລນນີ້ໄດ້ແມ່ນອອກໄປໄດ້ເລີຍທຸກຄົນເນາະ. ຖ້າຂຶ້ນເລນໂຕພຸ້ນ ລົດມັນຈະລົງໄປພຸ້ນເນາະ. ລອງອີກເທື່ອດູ. ມັນບໍ່ຂຶ້ນເລນເລີຍ. ນີ້ນະ ຍັງແຕ່ໜ້ອຍດຽວຊື່ໆ ໝ່ອງນີ້ແຫຼະ. ຖ້າມັນຂຶ້ນເລນຕົວນີ້ໄດ້ກໍໄປພຸ້ນເລີຍແຫຼະລົດ. ເດືອນ 11 ເດືອນ 12 ແລ້ວຍັງມີຝົນຢູ່. ໂອ້ຍ ເຈົ້າລອງຂຶ້ນມາແຕ່ພຸ້ນດູ ໃຫ້ໄປດັບດິນ ຂຶ້ນມາລະຕີນຂ້າງໜຶ່ງແມ່ນຄວ່ຳມາພີ້. ແລ້ວແຫຼະ ລົດຈັກໜ້າຊິໄດ້ຢູ່ເນາະ ແຕ່ວ່າລົດໃຫຍ່ແຮງຍາກເນາະ. ເກັ່ງເນາະ ສາວຂັບລົດ. ລົດລາວບໍ່ມີກິນນ້ຳເລີຍທຸກຄົນ ເອົາສະປີດຢ່າງໃຫຍ່ເລີຍເນາະ. ບາຍບາຍ. ແມ່ນບໍ່? ໃສ່ແລ້ວ. ໂອ້ ນີ້ທຸກຄົນ ດຽວເຮົາກໍຊິໄດ້ເດີນທາງກັບເນາະພີ່ນ້ອງ. ດຽວເຈີກັນໃໝ່ຄລິບໜ້າ ຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂໍລາໄປກ່ອນ. ຂອບໃຈທຸກຄົນ FC ທຸກທ່ານທຸກຄົນທີ່ມາຮັບຊົມ ກົດໄລກົດແຊເນາະ. ບາຍບາຍ ຍານະ. ໂອເຄທຸກຄົນ.